ແມ່ ຮະ ເວົ້າແມ່ ເຈົ້າເວົ້າກ່ອນແມ່ ນີ້ກະ ເຈົ້າຊື່ຫຍັງກໍ? ຊື່ບົວວັນເນາະ ຢູ່ສີໄຄຫ້ວຍບ້ານນະ ກໍເຄີຍມາປິ່ນປົວທ່ານໝໍຢູ່ ກໍເລີຍເຈັບເປັນ ກໍເອົາເຂົາເຈົ້າມາ ຍ້ອນວ່າຢາກສ້າງບາລະມີນີ້ແຫຼະ ຢາກໃຫ້ຜູ້ຄົນທີ່ເປັນນະ ມັນຫາຍທຸກໄດ້ເນາະ ກໍເລີຍເອົາມາ. ມື້ນີ້ກໍພາແມ່ຢູ່ຫັ້ນມາ ເພິ່ນຈົ່ມເຈັບຂາໄດ້ຫຼາຍປີ ເປັນ 10 ກວ່າປີແລ້ວ ກໍເລີຍວ່າມື້ນີ້ບຸນເພິ່ນຮອດຕິບໍ ຮູ້ກັນແຕ່ດົນ ທັງບໍ່ພາມາຈັກເທື່ອ ພາມາມື້ນີ້ ແບບວ່າບັດມາຫັ້ນກໍຍ່າງຂາລາກຂາເຫຼືອມາ ຍ່າງກໍບໍ່ໄດ້ຫຍັງ ຍົກຂາກໍເຈັບ ມາໃຫ້ທ່ານໝໍປິ່ນປົວໃຫ້ມື້ນີ້ກະເປັນເວລາ 2 ຊົ່ວໂມງພຸ້ນແຫຼະເນາະ ແລ້ວອາການມັນກະດີຂຶ້ນ ຍ່າງກະຄ່ອງແຄ້ວ ທີ່ວ່າລາວວ່ານະ. ນີ້ໃຫ້ຖາມອັນຜູ້ເພິ່ນເຈັບຫັ້ນວ່າເພິ່ນຮູ້ສຶກແນວໃດທີ່ມານີ້ນະ. ແລ້ວກະເຂົາກໍ ອັນນີ້ກະເຈັບກ້ານຄໍອີກແລ້ວ ເພິ່ນແກ້ໃຫ້ມັນກະເບົາແລ້ວ ບາດນີ້ຄືວາງບະໄປບາດດຽວນະ. ເປັນດີໃຈ ຄັນຢາກໍບໍ່ສູ້ໄດ້ກິນເດ້ ຕັ້ງແຕ່ມາປ່ວຍນີ້ກໍບໍ່ໄດ້ກິນຢາຫຍັງ ແຕ່ກີ້ນີ້ແມ່ນກິນຢາ ແລ້ວກໍບໍ່ໄດ້ກິນ ສຸຂະພາບແຂງແຮງ ໄປໃສກໍສະບາຍ ບັດນີ້ໃຫ້ເຈັບກໍແລ່ນມາຫາເພິ່ນນີ້ ແລ້ວກໍແລ້ວ ບໍ່ຕ້ອງໃຊ້ຢາ. ມື້ນີ້ກໍພາແມ່ຢູ່ແຫຼະ ເພິ່ນກໍເຈັບ ຈົ່ມເຈັບຢູ່ ແລ້ວກໍເລີຍວ່າພາມາຫາເພິ່ນນີ້ ເອົ້າ ເວົ້າກັບເພິ່ນຊະ ແລ້ວກໍອັນຂໍໃຫ້ພອນທ່ານໝໍເນາະ ມີສຸຂະພາບແຂງແຮງ ໄດ້ວ່ານຳເພື່ອໄປສ້າງບຸນບາລະມີ ໄດ້ຮັກສາຄົນເຈັບນີ້ໄປຕະຫຼອດ. ແລ້ວກໍຂໍໃຫ້ຍອນໆ ເຍີຂຶ້ນນຳປີເດືອນ. ເອີ ເຈົ້າພາຄົນມາຫຼາຍໆຊິ ເຈົ້າກໍດີໃຈອະ? ພາຄົນມາຫຼາຍດີໃຈເດ້ ອັນນີ້ກໍສ້າງບາລະມີ ກໍຢາກຊ່ວຍຄົນໃຫ້ດີຫັ້ນນະ. ເຈົ້າເຂົ້າໃຈເນາະ ຄົນທີ່ເຈົ້າພາມາສ່ວນມາກແມ່ນໄຂ້ໜັກໝົດທຸກຄົນເລີຍ. ໂຮງໝໍນີ້ກໍໄປໝົດ ແຕ່ມັນກໍດີເນາະ ແມ່ນບຸນຮັກສາ. ຍ້ອນສະຫຼະເວລາມານີ້ແຫຼະ ຢາກໃຫ້ດີ ເຂົາເຈົ້າດີ ເຮົາກໍດີໃຈນຳ ຈະໄດ້ແຮງມັກໄປບ່ອນຫັ້ນບ່ອນນີ້ ຊວນແລ້ວວ່າ ໂອ້ ໃຫ້ເປັນອັນນັ້ນອັນນີ້ຢູ່ ມາຊິໄປຊອກບ່ອນປົວໃຫ້ ປົວແລ້ວກໍໄດ້ໄປ ໄປໃສກໍໄດ້ໄປ ກັນໄດ້ໄປຕາມໃຈ ແລະ ຊວນໄປຫຍັງກໍບໍ່ຂັດບໍ່ຂ້ອງແຫຼະ. ເຮົາເອື້ອຍຫຼັງເວົ້ານີ້ ເຈົ້າຊື່ຫຍັງກໍ? ອັນນີ້ເຮົາກໍຊື່ແມ່ບຸນຍຸ ເປັນສາຍບຸນຄູ່ກັນໄປກັບແມ່ບົວວັນນີ້ແຫຼະ ຮູ້ຈັກກັບແມ່ບົວວັນນຳພາ ຄາດຊິມີບຸນບາລະມີທີ່ບອກ ເພິ່ນເວົ້າໃຫ້ຟັງວ່າເຈັບຫັ້ນເຈັບນີ້ ກໍເລີຍວ່າມາຫາທ່ານໝໍ ເພິ່ງທ່ານໝໍປິ່ນປົວ ແລ້ວກໍຂໍໃຫ້ຊ່ວງໃຫ້ເຊົາຫັ້ນແຫຼະ. ປວດຂາຍ່າງກໍຊິບໍ່ໄດ້ ມາຫາເພິ່ນເຮັດໃຫ້ ກໍຂໍເພື່ອຮູ້ສຶກເບົາຂຶ້ນ ຍ່າງໄດ້ຄ່ອງ. ເປັນສາຍບຸນມີບໍ່ຂາດ ຊິໄດ້ປິ່ນໄດ້ປົວນຳກັນ ໄດ້ຮັກສົມຮັກສາ ຂໍໃຫ້ຊ່ວງໃຫ້ຫາຍໄວໆ ພະເຈົ້າປົກປ້ອງຄຸ້ມຄອງນຳກັນນັ້ນລະ. ວ່າຂອບຄຸນທ່ານໝໍ ຍັງຊິໄດ້ມາຢູ່ ຫາກໍມາມື້ນີ້ມື້ແລກ ມື້ທຳອິດນະ. ມື້ນີ້ກໍຄືວ່າຮູ້ສຶກໄຄເບົາແລ້ວ ມື້ຕໍ່ໄປກໍໃຫ້ມັນຊ່ວງມັນເຊົາເບິດສູ່ອັນສູ່ແນວ. ເຈົ້າໄຟຟ້າອອກກ່ອນມື້ນີ້ ມັນແຮງ ຍັງຊິໄດ້ໄປມາຕໍ່ຢູ່ ມາມື້ແລກມື້ທຳອິດນີ້ນະ. ຊິໄດ້ໃຫ້ເພິ່ນເບິ່ງເພິ່ນປົວໄປອີກຢູ່. ຂອບໃຈທ່ານໝໍຫັ້ນແຫຼະ ຊ່ວຍປິ່ນຊ່ວຍປົວ ໃຫ້ຊ່ວງໃຫ້ເຊົາ ໃຫ້ສຸຂະພາບແຂງແຮງ ຂອບອົກຂອບໃຈຫຼາຍໆນຳທ່ານໝໍ ໃຫ້ບຸນຄ້ຳບຸນຊູ ເຮັດອັນໃດກໍໃຫ້ມາ ຄ້າອັນໃດກໍໃຫ້ຄ່ອງ ໃຫ້ມີແຂກມີຄົນມານິຍົມຫຼາຍໆ ມາປິ່ນມາປົວນຳ ໃຫ້ຊ່ວງໃຫ້ເຊົາເບິດທຸກຜູ້ທຸກຄົນ. ນີ້ຄືຖາມເຈົ້າບ່ອນໜຶ່ງນະວ່າ ຕອນອັນນັ້ນເພິ່ນຊວນເຈົ້າມາ ແລ້ວເຈົ້າມາບາດດຽວເລີຍບໍ່? ບໍ່ໄດ້ຄິດ